ກ່ອນເຮົາຈະເຮັດເພງ ເຮົາກໍເຂົ້າໄປທີ່ Google Chrome ແລ້ວກໍຂຽນຄຳວ່າ Suno ເຂົ້າໄປ ແລ້ວມັນກໍຈະອອກເປີດມາໜ້ານີ້ ເປັນໜ້າທຳອິດ ເຂົາເອີ້ນໜ້າ Home. ແລ້ວເຂົ້າໄປທີ່ໜ້າ Generate ແລ້ວມັນກໍຈະເປີດເປັນໜ້າເຮັດເພງມາໃຫ້ເຮົາ. ມັນຈະມີຫຼາຍໆເພງທີ່ເຮັດຜ່ານມາ ມັນຈະລຽນຢູ່ນີ້ໝົດ ລຽນເປັນແຖວຢູ່ທາງເບື້ອງຂວານີ້ແຫຼະ. ແລ້ວເຮົາກໍໄປເອົາເພງທີ່ເຮົາແຕ່ງໄວ້ ເພງທີ່ເຮົາແຕ່ງໄວ້ ເຮົາແຕ່ງຕ່າງຫາກແລ້ວ ແຕ່ສຳຄັນລະມັນເປັນພາສາໄທເດີ. ແລ້ວເຮົາກໍ copy ເອົາຕົວນີ້ນີ້ ມາວາງໃສ່ຫ້ອງເທິງສຸດຕົວນີ້ນີ້ ເຂົາເອີ້ນຫ້ອງ Lyric ນີ້ ວາງໃສ່. ເມື່ອວາງໃສ່ແລ້ວ ເຮົາກໍຈະໄດ້ມາກວດຄືນວ່າມັນຖືກແລ້ວບໍ່ ຈັດຕຳແໜ່ງເພງໃຫ້ມັນເປັນລະບົບຄັກແນ່ແລ້ວ ເຮົາກໍຈະໄປຊອກເອົາສະໄຕຂອງເພງມາໃສ່. ຕົວນີ້ເຮົາກໍໄດ້ເຊບໄວ້ຕ່າງຫາກ ເພາະວ່າເຮົາຄ້ານພິມຫຼາຍເທື່ອ ເຮົາເຊບໄວ້ນອກນີ້ ແລ້ວເຮົາຢາກມັກອັນໃດ ແລ້ວເຮົາກໍເອົາມາເລືອກໃສ່ ມາຄັດລອກເອົາ ມາ copy ເອົາ. ນີ້ຄືຕົວນີ້ນີ້ ເຮົາຢາກໄດ້ລູກທຸ່ງແບບນີ້ ເຮົາກໍ copy ຕົວນີ້ໄປ. ຖ້າວ່າເຮົາຢາກໄດ້ຕົວອື່ນ ເຮົາກໍສາມາດພິມລົງໄວ້ນີ້ເລີຍ ເຮົາບໍ່ຢາກພິມຫຼາຍເທື່ອນີ້. ແລ້ວກ່ຽວກັບສະໄຕຂອງເພງຕົວນີ້ນັ້ນ ເຮົາໄປຊອກເອົາຕາມ YouTube ຊອກເອົາບົດຮຽນທີ່ເຂົາເຮັດມາກ່ອນຫັ້ນແຫຼະ ມັນມັກມີຫັ້ນແຫຼະ ເຮົາເອົາມາໃສ່ນີ້ ມາໃສ່ຫ້ອງສະໄຕນີ້. ອັນແຖວລຸ່ມນີ້ແມ່ນສະໄຕເຂົາເຮັດມາໃຫ້ໝົດ ມີປັອບ ມີລັອກ ມີສາກົນ ແລ້ວກໍບ່ອນຫ້ອງ ມັນມີອັນໂນ້ດສຽງຢູ່ນີ້ ແລ້ວເຮົາໃສ່ເປັນຊື່ເພງຕົວນີ້ ຊື່ເພງເຮົາແນວໃດ ເຮົາກໍຂຽນເທົ່ານີ້ ຂຽນພາສາໄທກໍໄດ້ ຂຽນພາສາລາວກໍໄດ້. ຄືເພງນີ້ນີ້ເຮົາກໍແຕ່ງໄວ້ແລ້ວ ເພງນີ້ຊື່ມັນວ່າ ຮູ້ວັນເກີດ ແຕ່ບໍ່ຮູ້ວັນຕາຍ ນີ້ ເຮົາກໍຂຽນໃສ່ ເພາະວ່າເປັນເພງທີ່ເຮົາແຕ່ງໄວ້ແລ້ວເດ້. ເມື່ອໄດ້ແລ້ວ ເຮົາກໍມາ generate ຢູ່ຕົວລຸ່ມນີ້ ຕົວສີແດງສົ້ມໆ ຕົວ generate ຕົວລຸ່ມ ຕົວສີສົ້ມໆນີ້ ແລ້ວມັນກໍຈະປິ່ນລິ້ວໆເຮົານີ້ ມັນກໍສະແດງອອກທາງເບື້ອງຂວານີ້ ແລ້ວກໍລໍຖ້າມັນໂຫຼດແລ້ວໝົດ. ເມື່ອມັນໂຫຼດແລ້ວໝົດແລ້ວ ເຮົາຢາກຟັງເບິ່ງ ເຮົາກໍຟັງ ຟັງເບິ່ງເທື່ອໂຕ ເທື່ອໂຕໄປແຫຼະນີ້. ເອົາຟັງເບິ່ງນຳກັນ ໂຕທີໜຶ່ງ ໂຕທຳອິດ ມັນເຮັດນະ ແຕ່ເທື່ອມັນເຮັດມາໃຫ້ສອງເວີຊັນ. ອັນນີ້ເປັນເວີຊັນທີໜຶ່ງ. ມະນຸດກຳເນີດ ຮູ້ແຕ່ວັນເກີດ ບໍ່ຮູ້ວັນຕາຍ. ນີ້ເປັນເວີຊັນໜຶ່ງ ຕົວນີ້ເປັນເວີຊັນສອງ ຕົວນີ້ ເຮົາກໍເລືອກເອົາແຫຼະ. ໂອ້ຍ ກ່ອນນີ້ເຮັດໄດ້ເພງບາດໜຶ່ງນີ້ ມັນຕ້ອງໄດ້ເຮັດຫຼາຍເທື່ອ ເຮັດຊ້ຳໄປຊ້ຳມາຢູ່ຫັ້ນແຫຼະ. ບໍ່ຖືກໃຈເຮົາກໍບໍ່ເອົາ ຄັນຖືກໃຈແລ້ວຄ່ອຍເອົາ. ດບໍ່ຮູ້ວັນຕາຍ. ໂຕນີ້ເປັນພຽງເຮັດໃຫ້ເບິ່ງຊື່ໆ ແລ້ວມັນກໍຮ້ອງກໍບໍ່ທັນຖືກເປົ້າໝາຍເຮົາດອກ ເຮົາກໍບໍ່ເອົາ ເຮົາກໍໄປເລືອກເອົາມາ ຫຼືຊອກຄຳສັ່ງໃໝ່ມາໃສ່ ຈົນໄດ້ຕາມຄັກແລ້ວພຸ້ນແຫຼະ ເຮົາຈຶ່ງເອົາ. ເມື່ອເຮົາໄດ້ເພງແລ້ວ ແລ້ວເຮົາກໍມາໂຫຼດຢູ່ໂຊນນີ້ ໂຊນທາງເບື້ອງຂວາມີຫຼາຍໆຈຸດນີ້ ນີ້ ລົງມາບ່ອນລຸ່ມນີ້ ດາວໂຫຼດນີ້ ເອົາ MP3 ເຮົາກໍຕິກໃສ່ MP3 ໂອໂຕ ດີໂອນີ້ ມັກ MP4 ກໍມີ MP4 ຢູ່ລຸ່ມຫັ້ນ ເປັນວິດີໂອຫັ້ນ ແລ້ວມັນຈະໂຫຼດໃຫ້ເຮົາ ໂຫຼດລົງເຄື່ອງເຮົາ. ເມື່ອໄດ້ເພງແລ້ວ ເຮົາກໍມາສ້າງພາບປະກອບໃຫ້ມັນເປັນວິດີໂອ. ການສ້າງວິດີໂອເປັນສ້າງມິວສິກ ສ້າງ MV ປະກອບນີ້ມັນກໍມີຫຼາຍເວັບໄຊ. ໂອ້ ຢູທູບເຂົາກໍສອນຫຼາຍອັນ ແລ້ວກໍມີບາງອັນກໍໃຊ້ຟຣີ ບາງອັນກໍເສຍເງິນ ແລ້ວເຮົາກໍມາເລືອກເອົາ. ແຕ່ອັນນີ້ພໍ່ເຄີຍເຮັດແລ້ວມັນມີແຕ່ເຂົ້າໄປກູເກີນໂຄຣມນີ້ ແລ້ວກໍເຂົ້າກູເກີນເຈມິນາຍ ຫຼືວ່າກູເກີນສະເຕເຣໂອຫຍັງກໍໄດ້ ໃຊ້ໄດ້ ແລ້ວກໍມາຂຽນເຂົ້າໄປ ວ່າມັນຢາກໃຫ້ມັນສ້າງວິດີໂອແບບໃດມາໃຫ້ເຮົາ ຕາມອັນເຂົ້າກັບເນື້ອເພງຂອງເຮົາຫັ້ນນະ. ສ້າງວິດີໂອໃຫ້ສົມຈິງ ຜູ້ຍິງຫຼາຍໆຄົນ. ຟ້ອນລຳ ແລ້ວກໍເຮົາກໍເຕັກສ້າງໄປ ແລ້ວເຮົາລໍຖ້າມັນຈັກໜ້ອຍ ຖ້າດົນເຕີບ. ເມື່ອເຮົາໄດ້ວິດີໂອແລ້ວ ເຮົາກໍມາເປີດຟັງວ່າມັນງົດງາມແບບໃດ. ຄຳສັ່ງເຮົາໃສ່ວ່າຜູ້ຍິງຫຼາຍໆຄົນຟ້ອນລຳ ເຮົາກໍມາເປີດຟັງເລີຍ. ແລ້ວກໍເຂົ້າວິດີໂອແພັດ ແລ້ວກໍເຂົ້າໄປນິວໂປຣເຈັກເທິງນີ້ ແລ້ວມັນກໍຈະເປີດມາໜ້າເທິງຫັ້ນ ບ່ອນເຂົ້າແອັດໄຟລ໌ ແອັດໄປຫາເພງ ເພງທີ່ເຮົາເຊບໄວ້ເຄື່ອງຫັ້ນແຫຼະ ແລ້ວກໍມາຊອກວ່າເຮົາເຊບໄວ້ໝ່ອງໃດນະ. ເຂົ້າມາແລ້ວເຮົາກໍມາຊອກເບິ່ງວ່າ ໂອ້ ເພງຢູ່ນີ້ແຫຼະ ຊີ້ ເຮົາກໍຕິກເອົາມາໃສ່. ໂຕນີ້ມັນເປັນການສາທິດໃຫ້ເບິ່ງ. ເມື່ອມັນເຂົ້າເຄື່ອງມາແນວນີ້ແລ້ວ ມັນກໍໂຫຼດໄດ້ແລ້ວ ມັນກໍສະແດງຢູ່ນີ້ ນີ້ເຂັມມັນ ອັນ ໂຕໂຫຼດມັນຍັງແລ່ນລິບໆໆໆຢູ່ນີ້. ໄດ້ແລ້ວ ແລ້ວມັນກໍແລ່ນເຂົ້າເຄື່ອງເຮົາ. ເມື່ອໄດ້ເພງມາແລ້ວ ເປີດ ເມື່ອໄດ້ເພງມາແລ້ວ ເຮົາເປີດຟັງເບິ່ງ. ຖ້າວ່າໄດ້ແລ້ວ ເຮົາກໍໄປຊອກເອົາວິດີໂອທີ່ເຮົາສ້າງເມື່ອກີ້ນີ້ແຫຼະ ເຮົາດາວໂຫຼດມາ. ມັນມີບ່ອນດາວໂຫຼດໃຫ້ເຮົາ ແລ້ວເຮົາກໍດາວໂຫຼດລົງມາໄວ້ເຄື່ອງຄືກັນ ແລ້ວກໍເອົາມາໃສ່. ມາມັນກໍເຂົ້າເຄື່ອງເຮົາອັດຕະໂນມັດເລີຍ. ເຮົາຕັ້ງແບບໂອໂຕ້ໄວ້ ນີ້ເຮົາກໍເລື່ອນມາ ເຮົາຂະຫຍາຍອອກ ຂະຫຍາຍອອກ ແລ້ວກໍມາເຕັກຕົວລຸ່ມນີ້ເພື່ອລົບສຽງ ເຮົາເອົາແຕ່ພາບ. ນີ້ ກໍມາເຂົ້າຄລິກຂວາ ແລ້ວກໍມີຕົວດີລິດ ຕົວລົບອອກ ແລ້ວກໍຕ້ອງການຂະຫຍາຍໃຫ້ມັນໃຫຍ່ ເຮົາກໍຂະຫຍາຍໄດ້ ຂະຫຍາຍໃຫ້ວິດີໂອນັ້ນຊ້າ ຂະຫຍາຍໃຫ້ມັນໃຫຍ່ແນວໃດກໍໄດ້. ເນື້ອຫາທຳອິດນັ້ນກໍເອົາມາໃສ່ຕົວທຳອິດ ຈັດໄປຕາມ ເນື້ອຫາໂຕທຳອິດ ເຮົາກໍວິດີໂອມັນຖືກເນື້ອຫາໂຕທຳອິດ ເຮົາກໍເອົາມາໃສ່ໂຕທຳອິດ ແລ້ວກໍຮັບຟັງຕາມເພງໄປ. ໂອ້ ເພງມັນເວົ້າບ່ອນນີ້ ເຮົາກໍກັບໄປສ້າງຢູ່ອັນບ່ອນກູເກີນເຈມິນາຍຫັ້ນ. ໄດ້ພາບໜຶ່ງແລ້ວກໍໄປເຂົ້າພາບສອງ ໄປຊອກເອົາພາບສອງມາໃສ່ ຄືເຮັດຄືເກົ່າຫັ້ນ. ເມື່ອເຮົາໄດ້ແລ້ວ ເຮົາກໍມາເຊບ ເຊບໄວ້ ເຊບນີ້ມັນເຊບເຂົ້າຕົວເທິງພຸ້ນ ເອັກພອດວິດີໂອພຸ້ນ ຕົວນີ້ນີ້ແຫຼະ. ເອົາເຕັກອອກມາແລ້ວໃສ່ວິດີໂອໄຟລ໌ຕົວທຳອິດໂລດ ແລ້ວມັນຈະຖາມວ່າຈະໃສ່ຊື່ເພງບໍ່ ຊື່ວ່າແນວໃດ ແລ້ວເຮົາກໍຂຽນຊື່ເພງໃສ່ບ່ອນຫ້ອງເທິງສຸດນີ້. ຊື່ແນວໃດ ເຮົາກໍໃສ່ຊື່ຕາມຊື່ເພງຫັ້ນແຫຼະ. ເພງນີ້ມັນເພງຮູ້ແຕ່ວັນເກີດ ບໍ່ຮູ້ວັນຕາຍ ເຮົາກໍໄດ້ແລ້ວ ເຮົາກໍເອົາເຊບໄວ້ ເຂົ້າບ່ອນດິນສໍນີ້ ເຮົາກໍເຊບໄວ້ໝ່ອງໃດ. ແລ້ວກໍກົດເຈັນຕົວລຸ່ມຫັ້ນ ແລ້ວກໍມັນຈະໂຫຼດເຂົ້າເຄື່ອງເຮົາບັດນີ້. ລໍຖ້າ ໂອ້ ບາງມື້ມັນກໍໄວ ບາງມື້ມັນກໍຊ້າ ຂຶ້ນກັບສັນຍານເດ້ ຂຶ້ນກັບຄວາມໄວຂອງເຄື່ອງເຮົາ. ມັນກໍໂຫຼດຂຶ້ນມາຈາກສູນພຸ້ນແຫຼະ ມັນຈົນມາ ຕົວສີຂຽວມາຈຳສຸດ ເຕັມ 100 ແລ້ວກໍຖືວ່າໝົດນີ້. ຕົວນີ້ເປັນການຕັດຕໍ່ ອີລໍຖ້າມັນຊ້ານີ້ ສຸດນີ້ແລ້ວກໍໝົດ. ໝົດແລ້ວກໍປິດເບິດທຸກໜ້າເລີຍ. ແລ້ວກໍມາເລືອກເບິ່ງວ່າເພງທີ່ເຮົາເຊບໄວ້ນັ້ນມັນຢູ່ໃສ. ມາເຊບໄວ້ນີ້ ຢູ່ນີ້ ມາເປີດຟັງເບິ່ງ.